ສະບາຍດີ, ມື້ນີ້ເຮົາຈະມາແນະນຳການນຳໃຊ້ແອັບຄິດໄລ່ເງິນອຸດໜູນຕ່າງໆ ຕາມລະບຽບປະກັນສັງຄົມປະຈຳປີ 2024 ນີ້ເນາະ. ນີ້ເຮົາຈະມາສາທິດຜ່ານຄອມພິວເຕີເນາະ, ຄືວ່າຈະເປັນໜ້າຕາແບບນີ້ເນາະ, ແອັບຂອງເຮົານີ້ເນາະ. ໜ້າຫຼັກກໍຈະມີສາມແບບຂໍ້ມູນ. ໝາຍເຫດການຄິດໄລ່ແອັບນີ້ເປັນຄິດໄລ່ເບື້ອງຕົ້ນເນາະ. ມາເຂົ້າໜ້າການຄິດໄລ່ເງິນອຸດໜູນພາກວິສາຫະກິດເນາະ, ກໍຈະມີຢູ່ສີ່ພາກສ່ວນເນາະ. ກໍໄປທີ່ໜ້າການຄິດໄລ່ເນາະ, ມັນກໍຈະມີອັນອຸດໜູນຢູ່ສີ່ອຸດໜູນເນາະ. ບຳເໜັດເກີດລູກແມ່ນສະເພາະຜູ້ປະກັນຕົນເພດຊາຍເນາະ, ຈະໄດ້ 60% ຂອງເງິນເດືອນ. ແລ້ວກໍມາເບິ່ງຕົວຢ່າງໃນການຄິດໄລ່ນີ້ເນາະ. ເຂົ້າໄປອ່ານເບິ່ງເນາະ, ວິທີການຄິດໄລ່ເບື້ອງຕົ້ນເນາະ ໃນການນຳໃຊ້ແອັບນີ້ເນາະ. ແຕ່ວ່າເຮົາຕີຕົວເລກຕ່າງໆມັນບໍ່ຖືກ, ມັນກໍຈະຄຳນວນບໍ່ຖືກເນາະ. ເຮົາຕ້ອງມີຄວາມເຂົ້າໃຈໃນການຄິດໄລ່ຄ່າວໆເນາະ. ເຮົາຈະມາສາທິດການຄິດໄລ່ເບື້ອງຕົ້ນໃຫ້ເບິ່ງກັນເລີຍເນາະ. ເຮົາຈະມາຄິດໄລ່ເງິນບຳເໜັດເກີດລູກເນາະ, ກໍຄືຕົວຢ່າງນີ້ ເງິນບຳເໜັດເກີດລູກແມ່ນສະເພາະເພດຊາຍທີ່ເຂົ້າປະກັນສັງຄົມ ແຕ່ເມຍບໍ່ໄດ້ເປັນສະມາຊິກປະກັນສັງຄົມເນາະ. ຕົວຢ່າງໃນການຄິດໄລ່ກໍຄືວ່າ ທ້າວສົມດີເຮັດວຽກວິສາຫະກິດແຫ່ງໜຶ່ງ ມີເງິນຕາມເພດານເງິນເດືອນໃນ 6 ເດືອນສຸດທ້າຍ ບວກລວມກັນ ກໍຄືວ່າເອົາເງິນເດືອນສຸດທ້າຍທີ່ຖອກເຂົ້າປະກັນສັງຄົມເນາະ. ເພດານເງິນເດືອນຂອງປະກັນສັງຄົມກໍຄືວ່າ ວິສາຫະກິດ ແລ້ວກໍ 4 ລ້ານ 5 ລົງມາເນາະ. ນີ້ແມ່ນເງິນເດືອນເພິ່ນໄດ້ 4 ລ້ານ 5 6 ເດືອນບວກລວມກັນກໍເທົ່າຢູ່ 27 ລ້ານເນາະ, ເພາະວ່າເຮົາຈະມາໃສ່ຢູ່ບລັອກອັນເງິນສົມທົບ ອັນຕາມລະບຽບນີ້ເນາະ. ວິທີການຄິດໄລ່ກໍໃສ່ເງິນສົມທົບ 6 ເດືອນສຸດທ້າຍບວກລວມກັນຄືວ່າ 27 ລ້ານ ຕົວຢ່າງ ຕົວນີ້ເນາະ, ເຮົາຈະໃສ່ບລັອກຕົວນີ້ເນາະ. ແລ້ວກໍໃສ່ຈຳນວນລູກເນາະ, ຖ້າເປັນລູກແຝດກໍຈະໃສ່ສອງ ແຝດສາມກໍໃສ່ສາມເນາະ, ແລ້ວກໍໃສ່ຊື່ຜູ້ປະກັນຕົນ. ແລ້ວກໍກົດ Submit ເນາະ. ຂັ້ນຕອນນີ້ແມ່ນຈະຕ້ອງໃຊ້ເວລາເນາະ ໃນການດຶງຂໍ້ມູນຂອງກາຍແອັບແມ່ນຈະຊ້າເນາະ, ເພາະວ່າຂໍ້ມູນໃນການຄຳນວນຕ່າງໆ ແມ່ນຈະຄຳນວນຜ່ານແອັບຊິກເນາະ. ບາງເທື່ອກໍຈະໄວເນາະ 1 ນາທີ 2 ນາທີເນາະ. ກໍມີຫຼາຍວິທີໃນການກວດເບິ່ງເນາະ, ຖ້າວ່າເຮົາຕ້ອງການດ່ວນເນາະ ເຮົາຈະມາເຂົ້າທີ່ໜ້າລາຍງານຂອງມັນ ແລ້ວກໍກົດເຂົ້າໄປເບິ່ງທີ່ແອັບຊິກ ເພາະເຮົາຈະມີລິງຕິດໃຫ້ໃນຕົວນີ້ເລີຍເນາະ. ກໍລໍມັນຄຳນວນສຳເລັດເນາະ, ມັນດຶງຂໍ້ມູນມາຈະໃຊ້ເວລາດົນນະ ເພາະວ່າມັນເປັນແພລດຟອມຂອງກາຍແອັບເນາະ, ກາຍແອັບທີ່ມີຖານຂໍ້ມູນກໍຄືແອັບຊິກເນາະ, ມັນຈະດຶງອັນຂໍ້ມູນຢູ່ແອັບຊິກມາສະແດງຢູ່ກາຍແອັບອີກເທື່ອໜຶ່ງເນາະ, ມັນກໍເລີຍຊ້າເນາະ. ຜົນເສຍກໍຄືວ່າມັນປະມວນຂໍ້ມູນຊ້າກາຍແອັບ, ແຕ່ຜົນສະດວກຄືວ່ານຳໃຊ້ໄດ້ທັງອັນຄອມ ແລ້ວກະອັນນີ້ມັນຂຶ້ນມາລາຍງານແນວນີ້ເນາະ. ຖ້າວ່າມັນຍັງດຶງຂໍ້ມູນບໍ່ໄດ້ ເຮົາກໍກົດຣີເຟຣຊອີກເທື່ອໜຶ່ງເນາະ. ຖ້າກົດບໍ່ໄດ້ ເຮົາກໍກົດເຂົ້າໄປທີ່ຕົວນີ້ ແລ້ວກໍກົດເຂົ້າໄປທີ່ໃບລາຍງານແອັບຊິກເນາະ, ມັນຈະຄຳນວນແບບໄວເນາະ ຕົວນີ້ເນາະ. ອັນນີ້ຖ້າວ່າເປັນຄອມພິວເຕີນີ້ ເຮົາກໍຈະເບິ່ງງ່າຍເນາະ, ກົດເຂົ້າໄປເບິ່ງເນາະ, ມັນກໍຈະເປັນໜ້າຕ່າງລາຍງານແບບນີ້ເນາະ. ເຮົາກໍເບິ່ງວ່າມັນຄຳນວນຮອດໃສ ຮອດໃສ, ກໍສາມາດສັ່ງພິມໄດ້ເລີຍເນາະ. ຖ້າວ່າເຮົາເອົາລິງຕົວນີ້ໄປເປີດຢູ່ຄອມ ມັນກໍຈະນຳໃຊ້ໄດ້ງ່າຍ. ຖ້າວ່າເບິ່ງໃນໂທລະສັບມັນກໍຢາກຫຍຸ້ງຍາກໜ້ອຍໜຶ່ງເນາະ, ແອັບຊິກມັນຈະເປັນແບບນີ້ເນາະ, ໜ້າຕາຂາວໆ ເຮົາສາມາດສັ່ງພິມໄດ້ເນາະ. ແຕ່ໃບລາຍງານນີ້ມັນຈະອັບເດດໄວເນາະ, ແຕ່ວ່າເຮົາຖ້າຕົວນີ້ບໍ່ທັນ ເຮົາກໍເບິ່ງທີ່ໃບລາຍງານຕົວນີ້ໄດ້. ກໍຄືຕົວຢ່າງທີໜຶ່ງເນາະ, ການຄິດໄລ່ເງິນບຳເໜັດເກີດລູກສະເພາະຜູ້ປະກັນຕົນເພດຊາຍເນາະ. ເຮົາຈະມາເຂົ້າບຳເໜັດອຸດໜູນເກີດລູກເນາະ, ສະເພາະຜູ້ປະກັນຕົນເພດຍິງທີ່ໄດ້ເປັນສະມາຊິກປະກັນສັງຄົມນີ້ເນາະ. ເຮົາຈະມາເບິ່ງອ່ານຕາມລະບຽບຂອງຕົວຢ່າງທີ່ເຮົາໄດ້ເອົາລົງໃນ Google ໃສ່ນີ້ເນາະ, ກໍເຂົ້າໄປອ່ານເບິ່ງເນາະ, ມັນຈະມີລິງໃຫ້ເຮົາອ່ານເບິ່ງ. ກໍຖືວ່າຂໍ້ມູນກໍລະອຽດສ່ວນໜຶ່ງເນາະ. ດຽວກໍອ່ານເບິ່ງ ນາມສົມດີ ເຮັດວຽກບໍລິສັດແຫ່ງໜຶ່ງ, ເພາະວ່າການຄິດໄລ່ເງິນອຸດໜູນເກີດລູກສະເພາະເພດຍິງແມ່ນຈະໄລ່ເປັນລາຍເດືອນ ຄືວ່າ 3 ເດືອນເນາະ, ຈະຮັບເງິນຈາກປະກັນສັງຄົມເປັນລາຍເດືອນ 3 ເດືອນເນາະ. ແລະ ມັນກໍຈະແຕກຕ່າງກັນກັບບັກເນັດເກີດໂລກເພດຊາຍເນາະ. ເຮົາມາເຂົ້າຊ້ອຍທີສອງເນາະ ອຸດໜູນເກີດໂລກ. ເຮົາ ຕົວຢ່າງນີ້ແມ່ນເພດານເງິນເດືອນເພິ່ນກາຍ 4.5 ລ້ານເນາະ, ເຮົາຈະເອົາ 4.5 ລ້ານມາຄູນຫົກ ມັນຈະໄດ້ຢູ່ 27 ລ້ານ, ເຮົາກໍຈະໃສ່ 27 ລ້ານເລີຍເນາະ. ຕົວນີ້ເຮົາຈະຄິດໄລ່ເປັນ ເຮົາຈະໃສ່ເດືອນທີສາມເນາະ ເພາະວ່າແຕ່ລະເດືອນມັນກໍຈະມີໃນຕົວຢ່າງທີ່ເຮົາບອກ ມັນຈະໄດ້ຮັບເທົ່າໃດ, ລວມໆກັນມັນຈະໄດ້ຢູ່ 13.5 ລ້ານເນາະ. ສະເພາະຜູ້ປະກັນຕົນເພດຍິງທີ່ມີເພດານເງິນເດືອນເກີນ 4.5 ລ້ານຂຶ້ນໄປເນາະ ຈະໄດ້ຢູ່ 15.3 ລ້ານເນາະ. ເຮົາຈະຄິດໄລ່ເດືອນທີສາມເນາະ ໃສ່ລູກໜຶ່ງຄົນເນາະ. ກະລໍມັນຄຳນວນເນາະ ເພາະວ່າເຮົາໄດ້ຟິກໄວ້ 1 ນາທີເນາະ. ຕົວນີ້ກະດົນ ແຕ່ວ່າມັນຍັງດຶງບໍ່ໄດ້ ເຮົາຈະໄປເຂົ້າອັນທີ່ໜ້າລາຍງານ ແລ້ວກະຈະເຂົ້າເບິ່ງໃບລາຍງານ F6 ຜ່ານ F6 ເນາະ ມັນຈະຄຳນວນໄວເນາະ ຕົວນັ້ນນະ ບໍ່ຮອດ 30 ວິມັນກະຈະຄຳນວນໄດ້ແລ້ວຕົວນັ້ນເນາະ. ແຕ່ມັນດຶງຂໍ້ມູນກັບຄືນມາ ອັນ Glide App ຂອງເຮົານະ ມັນຈະໃຊ້ເວລາ ກໍອີງຕາມຄວາມໄວຂອງລະບົບຂອງ Glide App ເອງເນາະ ວ່າມັນໄດ້ຊິງຂໍ້ມູນກັບ F6 ນະໄວຫຼືຊ້າ. ເຮົາກໍໄປອ່ານເບິ່ງອັນລາຍລະອຽດໃນເວັບໄຊນີ້ເນາະ ກໍຈະຂຽນໃຫ້ລະອຽດພໍສົມຄວນເນາະ. ຖ້າບໍ່ເຂົ້າໃຈກໍສາມາດສົ່ງຂໍ້ຄວາມທັກຫາໄດ້ເນາະ ໃນການຄິດໄລ່ເພີ່ມເຕີມ. ໃນການຄິດໄລ່ແມ່ນເປັນການຄິດໄລ່ເບື້ອງຕົ້ນເນາະ ເງິນມັນຈະດຶງຂຶ້ນມາໄດ້ເນາະ ເປັນອຸດໜູນເກີດລູກນີ້ເນາະ. ນີ້ເຮົາຈະມາເຂົ້າເບິ່ງທີ່ໃບລາຍງານ F6 ນີ້ ມັນຈະຄຳນວນໄວເນາະ ຕົວນີ້ເນາະ. ຖ້າວ່າຕົວນີ້ມັນຍັງບໍ່ມາ ເຮົາຈະໄປເບິ່ງທີ່ F6 ມັນຈະຄຳນວນແບບໄວກວ່ານີ້ເນາະ. ຈະມາເຂົ້າກວດເບິ່ງ ເຮົາຈະມາໄລ່ບຳເໜັດອອກການເນາະ. ເງື່ອນໄຂກ່ອນຈະໄດ້ຮັບເງິນບຳເໜັດອອກການກໍຄືວ່າ ຕາມທີ່ເຮົາໄດ້ຂຽນໄວ້ເບື້ອງຕົ້ນເນາະ ອຸດໜູນບຳເໜັດອອກການ ເມື່ອໄດ້ຮັບເງື່ອນໄຂບຳເໜັດຕາມລະບຽບປະກັນສັງຄົມ ແມ່ນເຮົາຈະເອົາເງິນ 60 ເດືອນສຸດທ້າຍມາບວກລວມກັນເນາະ. ຖ້າວ່າເຮົາເຮັດວຽກບໍ່ຮອດ 60 ເດືອນ ສົມມຸດ 48 ເດືອນ ເຮົາກໍຈະເອົາ 48 ເດືອນມາໃສ່ບລັອກຕົວນີ້ເນາະ. ຖ້າວ່າເຮົາເຮັດວຽກກາຍ 60 ເດືອນ ເຮົາກໍຈະເອົາແຕ່ 60 ເດືອນສຸດທ້າຍມາບວກລວມກັນ ເປັນພື້ນຖານໃນການຄິດໄລ່ເງິນບຳເໜັດເທື່ອດຽວສຳລັບພາກວິສາຫະກິດເນາະ. ເຮົາຈະຕ້ອງມີຄວາມເຂົ້າໃຈແບບນັ້ນເນາະ ຕາມລະບຽບນັ້ນນະ. ຖ້າວ່າ 60 ເດືອນມັນຈະຖືກຢູ່ 270 ລ້ານເນາະ. ອັນນີ້ເຮົາຈະເອົາເປັນຕົວຢ່າງກໍຄືວ່າ 48 ເດືອນເນາະ ເພິ່ນບໍ່ຮອດ 60 ເດືອນ ກໍເຮົາຈະເອົາ 48 ເດືອນມາໃສ່ເລີຍເນາະ. ຖ້າວ່າເພິ່ນກາຍ 60 ເດືອນ ເຮົາກໍຈະເອົາແຕ່ 60 ເດືອນເນາະ. ຄືໃນໜ້າທີ່ນີ້ແມ່ນເຮົາເອົາ 48 ເດືອນ ເພດານເພິ່ນ 4.5 ລ້ານເນາະ ຈະຖືກຢູ່ 216 ລ້ານເນາະ. ເຮົາຈະມາໃສ່ທີ່ບລັອກແອັບຄຳນວນຂອງເຮົາເນາະ ກໍຄືວ່າ 116 ລ້ານເນາະ. ເດືອນກໍຄືວ່າ 48 ເດືອນ ຕາມອັນຕົວຢ່າງທີ່ເຮົາໄດ້ຍົກມາໃຫ້ເບິ່ງເນາະ ເຂົ້າໄປອ່ານເພີ່ມເຕີມໄດ້ເນາະ. ຖ້າເຮົາໃສ່ບລັອກອັນໂຕເງິນສົມທົບບໍ່ຖືກ ການຄຳນວນແອັບຕ່າງໆ ມັນກໍຈະບໍ່ຖືກ. ກໍລໍ 1 ນາທີເນາະ. ຖ້າວ່າເຮົາບໍ່ຢາກລໍກໍອອກທີ່ໜ້າຕົວນີ້ໄດ້ ແລ້ວກໍໄປເຂົ້າເບິ່ງທີ່ໃບລາຍງານ ແລ້ວກໍກົດເບິ່ງທີ່ F6 ເນາະ ມັນຈະຄຳນວນໃຫ້ເຮົາສຳເລັດແລ້ວ. ກໍໄປອ່ານເບິ່ງຕົວຢ່າງຄືນ. ເງິນອຸດໜູນກໍຈະໄດ້ຢູ່ 21 ລ້ານກີບເນາະ ອຸດໜູນເທື່ອດຽວ ຖ້າວ່າເຮົາມີປີການກໍຄືວ່າ 48 ເດືອນເນາະ ເງິນສົມທົບ 4.5 ລ້ານຂຶ້ນໄປ ຈະໄດ້ຢູ່ 21 ລ້ານເນາະ ເປັນບຳເໜັດອອກການເທື່ອດຽວເນາະ. ມັນກໍອີງຕາມປີການ ອີງຕາມເພດານເງິນເດືອນເນາະ. ແຕ່ວ່າເຮົາມີປີການຫຼາຍ ເງິນເດືອນຫຼາຍ ກໍຈະໄດ້ຮັບຫຼາຍຕາມວິທີການຄິດໄລ່ຂອງລະບຽບປະກັນສັງຄົມ ມັນຈະດຶງອອກມາແລ້ວເນາະ. ເຮົາກໍຈະເຂົ້າໄປທີ່ລາຍງານຕົວນີ້ເນາະ ນີ້ຈະເຂົ້າຢູ່ 21 ລ້ານ 21,600,000 ເນາະ. ຕົວນີ້ເຮົາໄດ້ຕີໃສ່ຜິດເນາະ. ເຮົາກໍມາເຂົ້າເບິ່ງທີ່ F6 ຄັນເຮົາເບິ່ງໃບລາຍງານ F6 ນີ້ ມັນຈະລາຍງານໄວເນາະ 21 ລ້ານນີ້ ສາມາດພິມອອກມາເບິ່ງໄດ້ເລີຍເນາະ ຕົວນີ້ເນາະ. ຕົວນີ້ເຮົາຍົກຕົວຢ່າງຜ່ານຄອມເນາະ ມັນກະຈະເບິ່ງງ່າຍກວ່າເນາະ. ຖ້າຜ່ານແອັບມັນກະຈະເປັນໜ້າຕາແບບຕົວຢ່າງຕົວນີ້ເນາະ. ແປວ່າການຄິດໄລ່ເງິນບຳເໜັດອອກການສຳລັບພາກວິສາຫະກິດນີ້ກະມີຄ່າວໆພຽງສ່ຳນີ້ເນາະ. ເບິ່ງເງິນເສຍຊີວິດ ເງິນເສຍຊີວິດແມ່ນຕາມລະບຽບແມ່ນເອົາ 6 ເດືອນສຸດທ້າຍບວກລວມກັນເນາະ ແລ້ວກະເອົາຈຳນວນເດືອນທັງໝົດມາໃສ່ໃນບລັອກຕົວນີ້ເນາະ ມັນຈະຄຳນວນເປັນເງິນເສຍຊີວິດສຳລັບພາກວິສາຫະກິດໃຫ້ແບບໂອໂຕ້ເນາະ. ຄືຕົວຢ່າງແມ່ນ 6 ເດືອນສຸດທ້າຍບວກລວມກັນ ມັນຈະຖືກຢູ່ 27 ລ້ານເນາະ. ເດືອນນີ້ແມ່ນມີຢູ່ 48 ເດືອນເນາະ. ເດືອນທັງໝົດຂອງຜູ້ປະກັນຕົນທີ່ໄດ້ເຂົ້າເປັນສະມາຊິກປະກັນສັງຄົມແມ່ນ 48 ເດືອນເນາະ. ຖ້າວ່າມີ 100 ເດືອນ 200 ເດືອນ ເຮົາກໍຈະມາໃສ່ຕົວນີ້ເລີຍເນາະ ໃສ່ຕົວເດືອນນີ້ແຫຼະເນາະ. ຖ້າເຮົາໃສ່ບລັອກຕົວນີ້ບໍ່ຖືກ ມັນກໍຈະຄຳນວນຜິດພາດນັ້ນແຫຼະ. ມັນຈະຖືກຢູ່ເງິນອຸດໜູນເສຍຊີວິດນີ້ຈະໄດ້ຢູ່ 81 ລ້ານກີບເນາະ ຕາມຕົວຢ່າງທີ່ເຮົາໄດ້ຂຽນໄວ້ຄ່າວໆເນາະ. ກໍລໍຖ້າມັນປະມວນຜົນເນາະ 1 ນາທີເຮົາໄດ້ຟິກໄວ້ເນາະ. ຖ້າວ່າເຮົາບໍ່ຢາກລໍກໍຄືວ່າເອົາອອກໄປທີ່ໜ້າໃບລາຍງານ ແລ້ວກໍເຂົ້າໄປເບິ່ງໃບລາຍງານ F6 ອັນ Google Sheet ນະເນາະ ມັນກໍຈະຄຳນວນໃຫ້ເຮົາສຳເລັດແລ້ວເນາະ. ແຕ່ມັນດຶງຂໍ້ມູນມາໃນໃກ້ແອັບນີ້ ມັນຈະໃຊ້ເວລາຊ້າ. ກໍຂໍ້ເສຍຂອງມັນກໍຄືວ່າມັນດຶງຂໍ້ມູນມາສະແດງຜົນຊ້ານະເນາະ. ສົນໃຈກໍລອງໄປນຳໃຊ້ທົດລອງເບິ່ງເນາະ. ອ່ານຕົວຢ່າງໃນການຄິດໄລ່ເພີ່ມເຕີມ ແລ້ວກໍສາມາດຄິດໄລ່ໄດ້ເນາະ ຕາມລະບຽບປັດຈຸບັນນີ້. ເຫັນວ່າມັນໄດ້ດຶງເຂົ້າມາແລ້ວເນາະ ກົດເຂົ້າໄປມັນກໍຈະເຫັນຢູ່ 81 ລ້ານເນາະ. ເຂົ້າໄປເບິ່ງໃບລາຍງານ F6 ແລ້ວກໍພິມລາຍງານໄດ້ເນາະ. ສົນໃຈກໍຄລິກເຂົ້າໄປທີ່ລິງລຸ່ມວິດີໂອເນາະ ຈະແປະໄວ້ໃຫ້ທັງຕົວຢ່າງ ແລ້ວກໍການນຳໃຊ້ແອັບເບື້ອງຕົ້ນເນາະ. ໃນວິດີໂອໜ້າເຮົາຈະມາຄິດໄລ່ອັນພາກລັດເນາະ ໃຫ້ເບິ່ງວ່າມັນຈະມີການນຳໃຊ້ຕາມລະບຽບແບບໃດເນາະ. ມື້ນີ້ແມ່ນຈະມີແຕ່ພາກວິສາຫະກິດເນາະ. ຖ້າຄຳແນະນຳມີການຜິດພາດ ບໍ່ສອດຄ່ອງຄົບຖ້ວນຈັ່ງໃດກໍຕຳໜິຕິຊົມໄດ້ເນາະ. ຂໍຂອບໃຈ.